ບົດທີ 18 ເຈົ້າບໍ່ສະບາຍບ່ອນໃດ? 課文一 ບົດຮຽນທີ 1 惠梅。柏少，你怎麼還不起床？ ບົວແກ້ວ ເຈົ້າເປັນຫຍັງຄືຍັງບໍ່ລຸກ? 柏少，我有一點兒不舒服。 ຂ້ອຍຮູ້ສຶກບໍ່ສະບາຍໜ້ອຍໜຶ່ງ. 惠梅，你怎麼了？ ເຈົ້າເປັນແນວໃດ? 柏少，我頭有一點疼。 ເຈັບຫົວໜ້ອຍໜຶ່ງ. 惠梅，你是不是感冒了？ ເຈົ້າບໍ່ແມ່ນເປັນຫວັດແລ້ວບໍ? 柏少，可能是昨天我去游泳了，水有一點涼。 ອາດຈະແມ່ນມື້ວານຂ້ອຍໄປລອຍນ້ຳ, ນ້ຳເຢັນໜ້ອຍໜຶ່ງ. 惠梅，你吃藥了嗎？ ເຈົ້າກິນຢາແລ້ວບໍ? 柏少，吃了， ກິນແລ້ວ. 惠梅，現在要不要去醫院？ ຕອນນີ້ຊິໄປໂຮງໝໍບໍ? 柏少，不用，我想睡覺，你替我請個假吧。 ບໍ່ຕ້ອງ, ຂ້ອຍຢາກນອນ, ເຈົ້າຂຽນໃບລາພັກໃຫ້ຂ້ອຍແດ່ເດີ. 惠梅，好吧，你休息吧。 ໄດ້, ເຈົ້າພັກຜ່ອນເດີ. ຄຳທີ່ຂໍສັງເກດເນາະ 注釋 ຂໍ້ 1 語氣助詞了 ຄຳຊ່ວຍເສີມນ້ຳສຽງ 了. ຂໍ້ 1 ນ້ອຍ ຄຳຊ່ວຍເສີມນ້ຳສຽງ 了 ໃຊ້ວາງທ້າຍປະໂຫຍກເພື່ອສະແດງວ່າສະພາບການ ຫຼື ເລື່ອງໄດ້ປາກົດຂຶ້ນພາຍໃນຊ່ວງໄລຍະເວລາໜຶ່ງ, ໂດຍມັກມີຄຳໂອບບອກເວລາລະບຸໄວ້ໃນປະໂຫຍກດ້ວຍ. 了 ບົ່ງບອກເຖິງນ້ຳສຽງການຢືນຢັນ ແລະ ເຮັດໜ້າທີ່ເປັນຄຳລົງທ້າຍປະໂຫຍກ. ມາເບິ່ງຕົວຢ່າງທີໜຶ່ງ 你昨天去哪了？ ເຈົ້າມື້ວານໄປໃສແລ້ວ? 我昨天去王府井了。 ຂ້ອຍມື້ວານໄປວັງຟູຈິນແລ້ວ. 馬克昨天去圖書館了。 ໄມເຄິລມື້ວານໄປຫໍສະໝຸດແລ້ວ.